ສະບາຍດີທຸກຄົນ. Hello, how are you? ສະບາຍດີທຸກຄົນ, ທຸກຄົນສະບາຍດີບໍ່? ບໍ່ໄດ້ເຮັດຄລິບເປັນເວລາໜຶ່ງທິດແລ້ວເນາະ, ເພາະວ່າຊ່ວງນີ້ມີບັນຫາກ່ຽວກັບຄອມພິວເຕີ ແລະ ກ່ຽວກັບໂທລະສັບໜ້ອຍໜຶ່ງເນາະ, ກໍເລີຍບໍ່ໄດ້ອັບໂຫຼດຄລິບເປັນເວລາໜຶ່ງອາທິດເນາະ. ໂອເຄ, ແຕ່ວ່າມື້ນີ້ເນາະ, ຊ່ອງຄຳກາ English ກິດໃຈ ຈະໄດ້ເອົາຄຳທີ່ວ່າໄວລຸ້ນນິຍົມໃຊ້ຕະຫຼອດເນາະ, ກ່ຽວກັບໝູ່ເພື່ອນ ຫຼືວ່າແຟນທີ່ເຮົາກຳລັງຄົບຢູ່ເນາະ, ກໍຄືຄຳວ່າ ຕໍແຫຼ. ຄຳວ່າຕໍແຫຼເນາະ, ຄຳວ່າຕໍແຫຼໝາຍເຖິງແບບຄຳເວົ້າ ຫຼືວ່າເລື່ອງທີ່ວ່າແບບຄິດຕົວະ ຕໍແຫຼຫັ້ນນະ. ແມ້ວ່າຕົວເອງເຮັດຜິດແລ້ວ ແຕ່ກໍບໍ່ຍອມຮັບວ່າຕົວເອງຕົວະນະ. ຕົວຢ່າງວ່າ ຂ້ອຍຕົວະເຈົ້າຈັ່ງຊັ້ນຈັ່ງຊີ້ ລະເອີ້ນວ່າຕໍແຫຼຫັ້ນແຫຼະ. ລາວມາຕົວະຂ້ອຍຊີ້ນະ, ທັງໆທີ່ເຮົາຮູ້ຄວາມຈິງແລ້ວ ແລ້ວລາວຍັງມາຕົວະເຮົາ ຫັ້ນແຫຼະເອີ້ນວ່າຕໍແຫຼເນາະ. ແຕ່ວ່າມື້ນີ້ເນາະ ອາດຊິມາຝາກເປັນພາສາອັງກິດເນາະ, ຄຳວ່າຕໍແຫຼເນາະ, ຄຳວ່າຕໍແຫຼນະ ພາສາອັງກິດມີສອງຄຳເນາະ. ຄຳທີໜຶ່ງກໍຄື bullshit ກັບ bullcrap. ຕົວນີ້ແປວ່າເລື່ອງທີ່ວ່າຕະຫຼົກ ເລື່ອງທີ່ວ່າແບບຄິດຕົວະເນາະ, ຄິດຕົວະ, ແຕ່ວ່າຄວາມໝາຍມັນກໍຄື bullshit. Bullshit ແປວ່າຂີ້ຕໍແຫຼ ຕໍແຫຼນະ ແປວ່າຕໍແຫຼເນາະ. ໂອເຄ, ຖ້າຊິເວົ້າວ່າລາວຜູ້ຍິງຕໍແຫຼຂ້ອຍ She is bullshitting with me. She is bullshitting with me. ຖ້າຊິເວົ້າວ່າ ຢຸດຕໍແຫຼຂ້ອຍໄດ້ແລ້ວ Please quit bullshitting with me. ໂອເຄ, ໄປໃຊ້ໄດ້ເລີຍເນາະ. ຖ້າເຮົາຊິຫຍໍ້ເນາະ, ເຮົາຊິຫຍໍ້ກໍໄດ້ເນາະ, ວ່າເປັນ BS ເນາະ, bullshit BS. ອາດຈະຫຍໍ້ກໍໄດ້ ປະມານນີ້ເນາະ. ໂອເຄ, ຖ້າເຮົາຊິເວົ້າແບບເປັນສຸພາບໜ້ອຍໜຶ່ງເນາະ, ສຸພາບກໍຄື bullshit, bullshit ກັບ bullcrap, bullcrap ແບບໃຊ້ກັບໝູ່ເພື່ອນກໍໄດ້ເນາະ. ຖ້າຊິວ່າແບບຫຍໍ້ໆກໍໄດ້, ຫຍໍ້ໆກໍໄດ້ BS, BS ເນາະ, BS ເນາະ, ປະມານນີ້ເນາະ, ຫຍໍ້ກໍໄດ້. ໂອເຄ, ສຳລັບຄລິບມື້ນີ້ກໍຈົບລົງພຽງເທົ່ານີ້ເນາະ. ຢ່າລືມກົດ Subscribe ແລະ ກົດແຊ ຖ້າວິດີໂອນີ້ມີຄຸນປະໂຫຍດ. ມີຄຳຖາມຫຍັງ ຄອມເມັນທາງລຸ່ມນີ້ເລີຍເນາະ. ສຳລັບມື້ນີ້ see you again, bye bye.